ມາກັບພໍ່ບໍ່ລູກ? ຮະ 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 ແປັບໜຶ່ງ ແປັບໜຶ່ງ ຢາກປີນແລ້ວ ແປັບໜຶ່ງ ແປັບໜຶ່ງ ຊິປີນເຂົ້າມາແລ້ວເດີ ນີ້ເດີ ໃຫ້ອີ່ແມ່ເອົາຂຶ້ນມາລູກ. ພຸ້ນ ຢາກປີນເຂົ້າມາແລ້ວພຸ້ນ. ໂອ້ ມາແລ້ວແມ່ ແມ່ກໍໄດ້ເຮັດຫຍັງຫັ້ນນະ. ເອົາ ແປັບໜຶ່ງ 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 ແປັບໜຶ່ງ. ໂອ້ ໄປດຽວ ໄປດຽວ. ມາຈ້ະ ເອົາເບິ່ງປະ ປະ ອຶບ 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 ໂອ້ຍ ດີໃຈບໍ່? ດີໃຈບໍ່ລູກ? ຮະ ນີ້ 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 ຮະ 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 ຫຍັງອັນນີ້? ຮະ ບືນ ບືນເດ້ ໃສ່ນີ້ເດ້ ໃສ່ນີ້ເດ້ ເດ້ ນີ້ຢູ່ໃນນີ້ ເດ້ ນີ້ຢູ່ໃນນີ້ ນີ້ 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 ເດ້ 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 ໝູ່ນີ້ ນີ້ ສະໄໝພອນນີ້ ເດ້ ເດ້ ອັນນີ້ ໃຜອັນນີ້? ຖື ຖື ຍາ ເອີຍ ເອີຍ ເອີຍ. ເປີດພາບຂຶ້ນມາ ຢູ່ຖະໜົນຫົນທາງໃຫຍ່ເດີທຸກຄົນເດີ. ກຳລັງເດີນທາງກັບເມືອເມືອງພະລານໄຊ ແຂວງສະຫວັນນະເຂດ ກັບເມືອເອົາລູກກັບເມຍເນາະທຸກຄົນເອີຍ. ເມືອເອົາລູກກັບເມຍ ເມຍໂທມາພໍດີ. ເອົາຮັບໂທລະສັບເພິ່ນກ່ອນເນາະ. ອາໂລເອີຍ ອາໂລ ອາໂລ ໄດ້ຍິນບໍ່? ຮາໂລ ນີ້ ບໍ່ເວົ້າຊ້ຳ. ຮາໂລ ຮາໂລ ໄດ້ຍິນບໍ່? ຄືບໍ່ເວົ້າເນາະ ໂທມາກໍບໍ່ເວົ້າ. ເນັດຊ້າ ເນັດເພິ່ນຊ້າ. ຂັບລົດ ຂັບລົດຢູ່ເດີ ຂັບລົດຢູ່ເດີ. ເນັດເພິ່ນຊ້າທຸກຄົນເອີຍເນາະ. ໂອເຄ ທຸກຄົນເອີຍເນາະ ກ່ອນອື່ນເບິດກໍໄດ້ ຂໍກ່າວທັກທາຍສະບາຍດີເດີທຸກຄົນ ສະບາຍດີ ແລ້ວກະສະຫວັດດີ FC ພີ່ນ້ອງທຸກຄົນທຸກທ່ານເດີ ລຸງປ້າເຮົາ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ ຄືເກົ່າພີ່ນ້ອງ. ເພາະວ່າຕອນນີ້ກຳລັງເດີນທາງໄປ ມື້ນີ້ຕັ້ງກອງບຸນ ຕັ້ງກອງບຸນ ຕັ້ງກອງບຸນ ເຮັດບຸນ ບຸນແຈກ ເຮັດບຸນແຈກໃຫ້ລຸງແຫຼະເນາະ ເຮັດບຸນແຈກໃຫ້ລຸງ. ມີ FC ເນາະທຸກຄົນເນາະ ມີ FC ມີຜູ້ຫຼັກຜູ້ໃຫຍ່ ເພິ່ນສົ່ງມາຖາມຢູ່ເດ້ເນາະ ມີແມ່ມີຫຍັງເພິ່ນສົ່ງມາຖາມ ແລ້ວກໍມີ FC ຄອມເມັນຢູ່ວ່າ ເອົ້າ ຕຸສິດ ສະຫຼຸບແລ້ວນີ້ ລຸງຕຸສິດນີ້ເພິ່ນຖືສາສະໜາຫຍັງກັນແທ້? ຕຸສິດຈະຂໍຕອບຈັ່ງຊີ້ເນາະ ຈັກຊິວ່າແນວໃດພີ່ນ້ອງ ກະຊິຂໍເວົ້າແບບຕົງໆເນາະ. ທີແລກກະ ອັນນ່າ ລຸງເພິ່ນກະນັບຖືພຸດນີ້ແຫຼະ ແຕ່ວ່າເພິ່ນເຈັບເພິ່ນໂຊ ຫຼັງຈາກເຈັບໂຊແລ້ວກະຫຼາຍຄົນກະຫຼາຍເວົ້າເນາະ ຄົນເຮົາພັງຕາຍ ທຸກຄົນເຂົ້າໃຈບໍ່? ແບບວ່າເຮົາບໍ່ຢາກຕາຍ ຍັງບໍ່ຢາກຕາຍຈາກລູກເມຍ ຫຼືວ່າອັນ ຍັງບໍ່ຢາກຕາຍຈາກຄອບຄົວນະ ກະເລີຍລອງໄປເບິ່ງວ່າຄົນເຮັດຄົນລອງເນາະ ວ່າຄົນເຮັດເຄື່ອງເຮັດຂອງໃສ່ຫັ້ນນະ ວ່າຄົນເຮັດມົນດຳໃສ່ກະ ສ່ວນຫຼາຍຄົນວ່າ ຖ້າເຮົາເຂົ້າສາສະໜາຄຣິດເນາະ ຫຼືວ່ານັບຖືພະເຢຊູນີ້ ມັນຈະເຊົາຫັ້ນນະ ແລ້ວກະມາຖື ແລ້ວກະພະຍາດພະເຍົາ ບາງຄົນມັນກະ ບາງຄົນກະພະເຈົ້າກະຊ່ອຍຫັ້ນນະ ແຕ່ຄືວ່າແຫຼະເນາະ ທຸກຄົນເຮົາ ມັນໜີຄວາມຕາຍບໍ່ໄດ້ນະພີ່ນ້ອງເນາະ ຕ່າງແຕ່ວ່າຊ້າຫຼືໄວ ແລ້ວກະສາສະໜາຫຍັງກະຕາຍຄືກັນເບິດ ວ່າຊັ້ນຊະເນາະ. ແຕ່ບໍ່ໄດ້ໝາຍຄວາມວ່າສາສະໜາໃດບໍ່ດີເດ້ພີ່ນ້ອງ ດີເບິດ ພຽງແຕ່ຄວາມໝາຍກະເຂົ້າໃຈເນາະ ຫົວອົກຄົນທີ່ແບບວ່າເຮົາຍັງບໍ່ຢາກຕາຍຫັ້ນນະ. ຜູ້ໃດເວົ້າແນວໃດກະ ເຮົາກະລອງເບິ່ງ ແລ້ວກະ ລາວກໍເລີຍເຊື່ອເນາະ ນັບຖືສາສະໜາຄຣິດ ຫຼືວ່າພະເຢຊູເນາະ. ເພິ່ນກະຕາຍຫຼືບໍ່ຕາຍ ເພິ່ນກະເຊື່ອ ເພິ່ນວ່າ ເຊື່ອແຫຼະ ເພິ່ນກະເບິ່ງຫຼັກຄຳສອນເນາະ ເພິ່ນກະເຊື່ອ ແລ້ວກະເຮົາກະບໍ່ໄດ້ວ່າຫຍັງ ຕູ້ສິດລູກເມຍກະບໍ່ໄດ້ວ່າຫຍັງ ແລ້ວກະຫຼັງຈາກນັ້ນເພິ່ນກະເຊື່ອ ແລ້ວຈາກນັ້ນເພິ່ນກະເສຍຊີວິດ ເສຍຊີວິດແລ້ວເປັນແບບນີ້ເນາະ ຫຼັງຈາກເສຍຊີວິດແລ້ວເອົາເມືອບ້ານພີ່ນ້ອງ ເອົາເມືອບ້ານ ລາວເສຍຊີວິດຢູ່ບ້ານແຫຼະ ຕູ້ສິດກັບເມຍກະເມືອຫາເນາະ ເມືອຫາ ແລ້ວຫຼັງຈາກນັ້ນກະໂອ້ລົມກັນ ແລະ ປຶກສາຫາລືກັນ ມັນເປັນແນວນີ້ເນາະ. ທີແລກກະເມຍລາວກະຢາກ ແລ້ວແຕ່ວ່າຊິຈັດແບບໃດ ຈັດແບບຄຣິສຕຽນກະໄດ້ຫັ້ນນະ ແລະ ແຕ່ວ່າທາງເຂດ ຫຼືວ່າໝູ່ບ້ານຂອງລຸງຕູ້ສິດນະ ບ້ານເມຍນະ ເພິ່ນພັດຍັງບໍ່ໄດ້ເປີດກວ້າງພີ່ນ້ອງ ເພິ່ນຍັງບໍ່ໄດ້ເປີດກວ້າງ ແບບວ່າເພິ່ນຍັງບໍ່ຍອມຮັບກ່ຽວກັບສາສະໜາຄຣິດນີ້ ເພິ່ນກໍເລີຍວ່າໃຫ້ຈັດພິທີແບບສາສະໜາພຸດເນາະ. ກໍບໍ່ໄດ້ວ່າຫຍັງ ບໍ່ໄດ້ເປັນຫຍັງເນາະ ເພິ່ນໃຫ້ຈັດແບບນັ້ນກໍເລີຍ ທາງເມຍລາວກໍວ່າຈັດໂລດ ບໍ່ໄດ້ເປັນຫຍັງເນາະ ກັບອັນ ກັບ ຊິວ່າຈັ່ງໃດພີ່ນ້ອງ ກັບອັນປ້າລຸງນ້າບ່າວນ້າສາວເພິ່ນກໍເລືອກທີ່ຈະຈັດແບບນັ້ນເນາະ ຈັດແບບໃດກໍ ຕູ້ສິດນະບໍ່ໄດ້ມີບັນຫາ ແລ້ວແຕ່ເພິ່ນ ເພາະວ່າຕູ້ສິດກໍເປັນເຂີຍເນາະ ມີແຕ່ຊ່ອຍວຽກເພິ່ນນັ້ນແຫຼະ ບໍ່ໄດ້ອອກຄວາມຄິດຄວາມເຫັນຫຍັງ ເພິ່ນຢາກຊ່ອຍແບບໃດກໍຊ່ອຍ ເພິ່ນຢາກເຮັດແບບໃດກໍເຮັດ ຄະແນນບໍ່ຜິດບໍ່ຖຽງກັນເນາະ ສາສະໜາອັນໃດກໍດີເບິດ ຄົນກໍຕາຍໄປແລ້ວ ເຮົາກໍບໍ່ຮູ້ວ່າຕາຍໄປເຮົາຊິໄດ້ໄປຢູ່ໃສ ບາງເຜີໆເຮົາອາດຊິຄືເຮົານອນຫຼັບບໍ່ຮູ້ເມື່ອຫຍັງ ຈິດວິນຍານ ຄວາມຄິດອີ່ຫຍັງ ຍັງອາດຊິບໍ່ມີເລີຍກໍມີ ຄັນວ່າມີຊາດໜ້າ ມີບຸນມີກຳມີເວນອະດີກະດີເນາະ ສາທຸ ເພາະວ່າບາງທີເຮົາອາດຊິໄດ້ເຫັນກັນອີກຫັ້ນແຫຼະພີ່ນ້ອງ ຊາດໜ້າເຮົາຈັ່ງໄດ້ເຫັນກັນອີກ ຢາກພົບຢາກເຈີກັນອີກ ກັບຄົນທີ່ເຮົາຮັກກັນ ກັບຄົນທີ່ເຮົາເຄີຍຜູກພັນ ເຄີຍຊ່ອຍເຫຼືອເຮົາ ເຮົາເຄີຍຊ່ອຍເຫຼືອເຂົາເນາະ ຫຼັກໆເຮົາຢາກພົບຢາກເຈີອີກກັບຄົນທີ່ຊ່ວຍເຫຼືອເຮົາຫັ້ນແຫຼະພີ່ນ້ອງ ຄືຕຸສິດນີ້ ຕຸສິດຢາກພົບຢາກເຈີກັບຄົນທີ່ຢູ່ຄຽງຂ້າງ ຄອຍຊ່ວຍເຫຼືອເວລາເຮົາລຳບາກ ເວລາເຮົາບໍ່ມີໃຜ ເວລາເຮົາຕ້ອງການຄວາມຊ່ວຍເຫຼືອ ແລະ ບາງຄົນເຂົາກໍໃຫ້ໂອກາດ ບາງຄົນກໍມອງຂ້າມ ຫຼືວ່າມັນກໍແລ້ວແຕ່ເນາະ ເພິ່ນບໍ່ຢາກຊ່ອຍ ບາງຄົນທີ່ເຂົາບໍ່ຢາກຊ່ອຍເຮົາ ມັນກໍສິດຂອງເຂົາເນາະ ແຕ່ວ່າຕຸສິດນີ້ຈື່ໄດ້ ຈື່ແຕ່ ຈື່ຫຼັກໆເລີຍ ຄືແບບຜູ້ໃດມີບຸນຄຸນນີ້ແຮ່ງຈື່ບໍ່ລືມພີ່ນ້ອງເອີຍ ຕຸສິດນີ້ຈື່ຕະຫຼອດ ແລະຄືເວົ້າແຫຼະ ຕາຍໄປກະ ຖ້າວ່າມີຊາດໜ້າກະຢາກພໍ້ກັນອີກ ເພື່ອວ່າຢາກມາຕອບແທນບຸນຄຸນເພິ່ນ ບຸນຄຸນແຕ່ລະຄົນທີ່ເຄີຍເບິ່ງແຍງດູແລຢູ່ຄຽງຂ້າງ ແລະກະໃຫ້ໂອກາດແດ່ ຕຸສິດພາວະນາແບບນັ້ນເນາະ ຄືພໍ່ຮັກແມ່ຮັກ ຄືຢູ່ໄທບໍ ຫຼືຢູ່ເມກາບໍເນາະ ຄືພີ່ອອດບໍ ແມ່ວຽງບໍ ພໍ່ສອນເພັດ ແມ່ເລື່ອງ ຈັ່ງຊີ້ພີ່ນ້ອງເນາະ ອ້າຍຮັກເອື້ອຍຮັກນະ ແບບວ່າເຄີຍທີ່ແບບວ່າ ທັງທີ່ເຮົາບໍ່ໄດ້ເຫັນຮູ້ຈັກອີ່ຫຍັງກັນເລີຍ ບໍ່ເຄີຍເລີຍ ໄດ້ແຕ່ນີ້ ມັນດີໄດ໋ ຍັງມີໂລກໂຊຊຽວ ຫຼືວ່າມີອິນເຕີເນັດ ມີໂທລະສັບ ຊັ້ນລະບໍ່ໄດ້ເຫັນກັນ ໄດ້ເຫັນກັນແຕ່ໃນວົງແຄບ ນີ້ແຫຼະ ຄູ່ມື້ນີ້ມັນຈະເລີນ ມັນເຮັດໃຫ້ຄົນຢູ່ຄົນລະໂລກກໍໄດ້ພໍ້ກັນເນາະ ຕຸສິດກໍຂໍພາວະນາເນາະ ແລ້ວກໍເຊື່ອຄິດວ່າຕ້ອງມີແຫຼະ ຊາດຕໍ່ໄປໄປເນາະ ຄືຕຸສິດມາຄິດນີ້ເດ້ ຄືພໍ່ສອນເພັດບໍເນາະ ແມ່ນ້ຳທິບບໍ ພໍ່ລູບໍ ຈັ່ງຊີ້ເນາະ ຈາກຫຼາຍໆຄົນເນາະ ພີ່ອອດ ຈັ່ງຊີ້ ຄືເຮົາບໍ່ໄດ້ຮູ້ຈັກກັນເລີຍ ເຮົາບໍ່ຮູ້ແທ້ຊິແບບວ່າ ຍາດກໍບໍ່ແມ່ນ ແມ່ນຫຍັງກໍບໍ່ແມ່ນ ບໍ່ແມ່ນພີ່ແມ່ນນ້ອງຫຍັງທາງສາຍເລືອດ ແຕ່ກໍຍັງໄດ້ມາພົບມາເຈີກັນ ຕຸສິດຍັງໄດ້ອາໄສໄພເພິ່ງເນາະ ທຸກຄົນຈັ່ງຊີ້ນະ ທີ່ຕຸສິດເອີ່ຍມາ ແລ້ວກໍລວມເຖິງ FC ຍັງໄດ້ເບິ່ງຕຸສິດນີ້ ຕຸສິດນະ ຢາກເຈີຢາກພົບອີກ ໃນໃຈກໍຢາກພົບກັນຊາດນີ້ແຫຼະເນາະ ບໍ່ຢາກໃຫ້ຮອດຊາດໜ້າເນາະ ຕອນຍັງບໍ່ຕາຍນີ້ຢາກເຫັນກັນ ຢາກກອດ ຢາກສະແດງຄວາມຮັກແພງເນາະ ຫຼືວ່າຄວາມຮັກຕໍ່ກັນນະ ຢາກສະແດງຄວາມຮັກຕໍ່ກັນ ເວົ້າຊີ້ຊະວ່າເຮົາສຳນຶກເຖິງບຸນຄຸນທີ່ເພິ່ນໄດ້ຊົດຊ່ອຍເນາະ ສ່ຳຄອບຄົວດຽວເນາະ ຍາກໃດ໋ ນອກຈາກພໍ່ກັບແມ່ ຫຼືວ່າອ້າຍກັບນ້ອງ ອ້າຍກັບນ້ອງບາງຄົນຍັງ ບາງຄອບຄົວກໍຍັງໃຫ້ເງິນກັນບໍ່ໄດ້ເດ້ພີ່ນ້ອງເດ້ ເວົ້າຕົງໆເດ້ ອາໄສກັນບໍ່ໄດ້ ຍາກໃດ ນ້ອຍໜັກໃດ ຢືມເງິນກັນກໍຜິດກັນເລວກັນ ບາງຄົນບໍ່ໃຫ້ຊ້ຳພຸ້ນແຫຼະພີ່ນ້ອງເອີຍເນາະ. ຢ່າເວົ້າເລີຍວ່າອັນນັ້ນ ບໍ່ຜິດກັນກໍວ່າບຸນໄປ ບາງຄົນເນາະ ບາງຄອບຄົວ ເວົ້າໃສ່ຍາດພີ່ນ້ອງນະ ຢ່າເອີ່ຍເຖິງວ່າໃຫ້ເງິນໃຫ້ຄຳເຖາະພີ່ນ້ອງເນາະ. ແລ້ວກໍພໍ່ແມ່ຄືກັນ ພໍ່ແມ່ບາງຄົນກໍພຽງແຕ່ວ່າເຮັດໃຫ້ລູກອອກມາຊື່ ແຕ່ກໍບໍ່ໄດ້ມີຄວາມສາມາດ ບໍ່ໄດ້ມີຄວາມຮັບຜິດຊອບ ຊິລ້ຽງດູ ຊິເອົາເງິນ ສົ່ງເງິນສົ່ງຄຳມາຫຍັງໃຫ້ ຊ່ອຍລູກເວລາກຳລັງສຸກເສີນ ຊ່ອຍລູກນະ ພໍແຕ່ວ່າພາໄປຫາແພດຫາໝໍກໍຍັງບໍ່ມີຄວາມສາມາດນະ ເວົ້າງ່າຍໆກໍທຸກຍາກ ແລ້ວກໍຫຼາຍອັນຫຼາຍຢ່າງນັ້ນແຫຼະ ມາທຽບໃສ່ກັນນັ້ນ ໂອ້ ມາທຽບໃສ່ວ່າ ບໍ່ເຫັນແມ້ກະທັ່ງໜ້າຕາກັນ ເພິ່ນກໍຍັງເຊື່ອມົກເຊື່ອໃຈ ແລ້ວກໍແບບວ່າຮັກແພງນະ ສົ່ງເງິນ ໂອນເງິນໂອນຄຳມາ ແລ້ວແຕ່ເຮົາຊິໃຊ້ ຊ່ອຍໃສ່ນ້ຳມູກນ້ຳມັນແມ່ນຫຍັງຕ່າງໆເນາະ. ນີ້ແຫຼະ ຕຸສິດຢາກເຫັນ ຢາກເຈີຕອນທີ່ຍັງມີຊີວິດນີ້ເນາະ ຢາກກອດອີກຈັກເທື່ອໜຶ່ງ ຖ້າວ່າເປັນແມ່ຮັກ ພໍ່ຮັກ ຫຼືວ່າອ້າຍຮັກຢູ່ໄທ ໄດ້ກອດແລ້ວເນາະ ທີ່ວ່າເພິ່ນມາຫາ ກອດເພິ່ນແລ້ວ ກອດຄວາມອົບອຸ່ນເນາະ ສະແດງເຖິງຄວາມອົບອຸ່ນ ຄວາມຮັກແພງ ຄວາມຂອບໃຈ ຄືຕຸສິດນີ້ກໍບໍ່ລ່ຳບໍ່ລວຍ ຊິຕອບແທນແບບເງິນຄຳຮ້ອຍລ້ານພັນຕື້ນີ້ກະ ຈາກນະໃນຕອນນີ້ກະຍັງຊິເປັນໄປໄດ້ຍາກຢູ່ ເພາະວ່າຍັງເກັບຍັງຫາ ຍັງທ້ອນຍັງໂຮມ ຍັງສ້າງຄອບຄົວໃໝ່ເນາະ ຖືວ່າຍັງບໍ່ມີຫຼາຍເນາະ. ອະນາຄົດຈະໄດ້ເປັນນັກທຸລະກິດເນາະ ຄ້າຂາຍລ່ຳລວຍ ອາດຊິໄດ້ຕອບແທນເນາະ. ແລ້ວກະປັດຈຸບັນນີ້ ສິ່ງທີ່ເຮັດໄດ້ກໍຄືຊິຕອບແທນບຸນຄຸນທຸກຄົນດ້ວຍການທຳຄວາມດີເນາະ ເຮັດຄຸນງາມຄວາມດີໃຫ້ທຸກຄົນໄດ້ເຫັນ ໄດ້ເບິ່ງ ແລະ ມີຄວາມສຸກເນາະ. ອັນນີ້ໃຫ້ສັນຍາພີ່ນ້ອງເອີຍເນາະ. ໂອເຄ ຂອບບຸນຂອບຄຸນຫຼາຍໆພີ່ນ້ອງ. ດຽວຂໍຂັບລົດກ່ອນ ບັດເມືອຮອດບ້ານຈັ່ງວ່າກັນນະ. ຄັນໄດ້ລົມແລ້ວກໍຈະຍາວເດ້ພີ່ນ້ອງເອີຍເນາະ. ແລ້ວກໍຊິແວ່ຊື້ເນາະ ແນວຢູ່ແນວກິນຢູ່ດົງເຫັນນີ້ ເມືອຝາກເມືອຕ້ອນເພິ່ນທຸກຄົນເອີຍ. ເອົາທຸກຄົນເນາະ ດຽວຕຸສິດຂໍປິດຄລິບກ່ອນທຸກຄົນເອີຍເນາະ. ດຽວຈັ່ງວ່າກັນຮອດບ້ານກ່ອນເນາະ. ເອົາ ທຸກຄົນເອີຍເນາະ ເປີດພາບມາບັດນີ້ກໍໄດ້ ມາຮອດທາງເຂົ້າບ້ານເມຍແລ້ວບັດນີ້. ນີ້ ທາງກໍຈະຄືທາງອັນແບບດຽວກັນກັບທາງບ້ານໂຄກເນາະ. ດຽວອັນ ມາເບິ່ງວ່າມື້ນີ້ຊິຈື່ພໍ່ຢູ່ບໍ່ເນາະ. ບໍ່ໄດ້ຢູ່ນຳພໍ່ປະມານ ອັນນ່າ ສີ່ມື້ເນາະ. ຄິດຮອດໄດ໋ທຸກຄົນ ໄດ້ຫ່າງ ຄິດຮອດຈ້ອຍໆ ເມືອເຮືອນນັ້ນ ເຫັນຖົງຕີນເພິ່ນ ເຫັນສົ້ງເຫັນເສື້ອເພິ່ນ ກໍຄິດຮອດເດ້. ເອົາມາເບິ່ງວ່າ ບັດເພິ່ນເຫັນພໍ່ເພິ່ນ ເພິ່ນຊິເປັນຈັ່ງໃດຫັ້ນນະ. ລາວຊິຈືດຢູ່ບໍ່? ລາວຊິເປັນແບບໃດ? ແຕ່ວ່າໂທຫາຢູ່ແຕ່ລະມື້ນະ ໂທຕະຫຼອດ. ນາງສະໄໝພອນເພິ່ນ ນາງສະໄໝພອນ ພໍ່ສອນເພັດຕັ້ງໃຫ້ ນາງສະໄໝພອນ. ໃກ້ລະ ໃກ້ຊິຮອດແລ້ວ ອີກໜ້ອຍໜຶ່ງ. ກະຊິມານອນພີ້ ບາງທີກະຄືນໜຶ່ງ ບາງທີກະສອງຄືນທຸກຄົນ. ບາງທີກະນອນຄືນໜຶ່ງ ແລ້ວກະຕອນແລງແຫຼະຊວນເມຍເມືອຊີ້ເນາະ ຫຼືວ່ານອນສອງຄືນ ແລະມື້ອື່ນເຊົ້າ ມື້ວັນເສົາແຫຼະເມືອ ເພາະວ່າອັນເປັນຫ່ວງທາງເຮືອນແດ່ ຄັນຊິຢູ່ຫຼາຍມື້ກະ ເພາະວ່າວຽກງານແລ້ວເບິດແຫຼະເນາະ. ແມ່ຜູ້ດຽວລາວ ລົງໜ້າລົງຫຼັງຢູ່ກັບອັນມະນາວອີກເດ້ ຜົວເພິ່ນພັດຊິມາ ບັດຢ້ານ ຊິບໍ່ມີລົດມາອີກຊີ້ນະ. ເຮົາກໍບໍ່ຢາກໃຫ້ມັນຂາດວັກຂາດຕອນແດ່ ໃນເລື່ອງລາວຂອງນ້ອງມະນາວຫັ້ນນະ FC ຢ້ານ FC ເພິ່ນລືມ ຢ້ານ FC ລືມ ມັນກໍຊິສົ່ງຜົນກະທົບຫຼາຍຢ່າງ ການຊ່ວຍເຫຼືອມັນກໍຊິບໍ່ເກີດຂຶ້ນຫັ້ນນະ. ນີ້ໆ ຮອດແລ້ວທຸກຄົນ ຮອດແລ້ວ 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 ຮອດແລ້ວ. ນີ້ລ້ຽວຊ້າຍເຂົ້າໄປກໍແມ່ນແລ້ວນີ້ ລ້ຽວຂວາ ລ້ຽວຂວາເນາະ. ນີ້ໆ ບ່ອນລົດຈັກທາງໜ້ານີ້ ບ່ອນຄົນຈອດລົດຈັກທາງໜ້ານີ້ ນີ້ ລ້ຽວເຂົ້ານີ້ກໍເຫັນໝູ່ນີ້ແລ້ວບາດນີ້. ນີ້ໆ ອັນນີ້ກໍລຸງແລ້ວນີ້ນະ ລຸງ. ຈັ່ງໃດເດ ບາດນີ້ໝູ່ນີ້ ໝູ່ນີ້ຢູ່ໃສເດ? ເດ້ ເດ້ ໝູ່ນີ້ ເດ້ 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 ໝູ່ນີ້ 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 ໝູ່ນີ້ເອີຍ ໝູ່ນີ້ເອີຍ. ນີ້ໂທມາ ຫຍັງແມ່? ໂຕມີບໍ່ ອັນເບີເພັດບໍ່? ບໍ່ ບໍ່ມີ ມີແຕ່ເບີລູກລາວ. ບອກລູກວ່າ ລາວລືມນະ ໂອນເງິນເຂົ້າ ບອກພໍ່ເຈົ້າໂອນເງິນໃຫ້ແດ່. ໂອເຄ ເຂົ້າແລ້ວ ໂອເຄ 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 ໂອເຄ. ນີ້ ໃຫ້ມານີ້. ເອີ ເອີ ເກີຍ ເອີ ເກີຍ ເອີ ເກີຍ ຢາກມາກັບພໍ່ບໍ່ລູກ? ຮະ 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 ເອີ ເອີ ແປັບໜຶ່ງ ແປັບໜຶ່ງ ຢາກປີນແລ້ວ ແປັບໜຶ່ງ ແປັບໜຶ່ງ ຈະປີນເຂົ້າມາແລ້ວເດີ ນີ້ເດີ ໃຫ້ອີ່ແມ່ເອົາຂຶ້ນມາລູກ. ເອີ ພຸ້ນ ຢາກປີນເຂົ້າມາແລ້ວພຸ້ນ ໂອ້ ມາແລ້ວແມ່ ແມ່ກໍໄດ້ເຮັດຫຍັງຫັ້ນນະ. ເອົາ ແປັບໜຶ່ງ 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 ແປັບໜຶ່ງ. ໂອ້ ໄປດຽວ ໄປດຽວ. ມາເຈົ້າ ເອົາເບິ່ງປະ ປະ ອຶບ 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 ໂອ້ຍ ດີໃຈບໍ່? ດີໃຈບໍ່ລູກ? ຮະ? ນີ້ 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 ຮະ? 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 ຫຍັງອັນນີ້? ຮະ? ບໍ່ໄດ້ເຫັນຫຼາຍມື້ເລີຍ. ເບິ່ງ ເບິ່ງ ລົດມາແລ້ວ ເບິ່ງ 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 ໄປ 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 ລົດມາ ລົດມາແລ້ວ. ບືນໆ ມື້ນີ້ຂີ່ລົດ ບືນໆ ບືນໆ ມື້ນີ້ຂີ່ລົດ ບືນໆ ເບິ່ງລູກຫຼານ ເບິ່ງ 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 ເບິ່ງລົດເດີ ເຂົ້າໄດ້ຢູ່ບໍ່ນີ້? ເຂົ້າໄດ້ຢູ່ບໍ່ນີ້? ບືນໆ ເພິ່ນດີໃຈເດ້ພີ່ນ້ອງ. ແປັບໜຶ່ງລູກ ແປັບໜຶ່ງ ປະລູກ ປະ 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 ເບິ່ງ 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 ປະ ເບິ່ງ. ບືນ ບືນ ກະຈຶກ ບືນ ປັບປ້າ ປັບປ້າ ໃຜໂທມາອີກນີ້? ເບິ່ງ ເບິ່ງ ອີ່ປ້າໂທລະສັບ ເບິ່ງ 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 ບໍ່ຮູ້ໄດ້ ຢູ່ພະລານພີ້ ກະຊິມາພະລານແລ້ວ. ມາກິນນີ້ແລ້ວ ຮອດກິນນີ້. ເດ້ ນີ້ຢູ່ກັບໂມເນ່ນີ້ ໂມເນ່ ເດ້ ປາກຶມນີ້. ໂອ້ຍ ຂີ້ຮ້າຍ ເອີຍ ຂີ້ຮ້າຍ ບໍ່ໄດ້ຄື ໂອ້ຍ ມາແລ້ວກໍແລັດໃສ່ພໍ່ ຍັງບໍ່ລົງແຕ່ລົດຊ້ຳ ແລັດໃສ່ເລີຍ. ມານີ້ເດ້ ປາກຶມເດ້. ເມືອບໍ່? ມາເຕ້ຍບໍ່? ມາບໍ່? ໄອ້ນົງບໍ່? ມາບໍ່? ມາໄອ້ນົງນະ ມາ ບັກສຸກ ມື້ໃດກໍ ມື້ໃດໄປຂໍເມຍບັກສຸກນະ? ທີ 16 ວ່າ ທີ 16 ໄປກັບທີ 15 ບໍ່ໄປນະ? ຊິແມ່ນລະຫວາ? ແມ່ນບໍ່? ທີ 16 ຕົກລົງ ຕົກໄດ້ລູກ ຕົກໄດ້ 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 ຕົກໄດ້. ໂອ້ຍ ຂີ້ຮ້າຍ ເດັກແກບ ໃສ່ລູກ ເອົາ ເອົາ ຕີ ເອົາ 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 ພຸ້ນ ລາວຍາກວຽກ ລາວຍາກວຽກ. ໃສ່ລູກ ນີ້ ນີ້ ສະບາຍດີກ່ອນ ໃຫ້ທຸຍ່າກ່ອນ ທຸ ທຸ ທຸກ່ອນໄວ້ ທຸ ທຸ ຈະເຈຍ ທຸ ຈະເຈຍ ທຸ ໂອ້ຍ ມີແຮງເດ້. ໂອ້ຍ ໂຫ ເພິ່ນກໍດີໃຈເດ້ ເພິ່ນເຫັນພໍ່ມາໄດ້ ເພິ່ນກໍດີໃຈໄດ້. ເຮີ ໃສ່ລູກ ໃສ່ ໃສ່ ໃສ່ປູ່ ໃສ່ອັນນັ້ນເດ້ ໃສ່ ໃສ່ປູ່ກັບຍ່າຢູ່ເມກາເດ້ ເດ້ ເດ້ ນີ້ ນີ້ ທຸຍ່າກ່ອນເດ້ ທຸຍ່າກ່ອນນີ້ ນີ້ ທຸຍ່າກ່ອນ ທຸຍ່າໄວ້ ທຸ ເຂີນໆເດ້ ຮູ້ຈັກເຂີນເດ້ ຮູ້ຈັກເຂີນເດ້ ຮູ້ຈັກເຂີນເດ້. ກິນລະຢານະລູກ ຍັງ ຮະ ຍັງ ໃຊ່ແມ່ເດ້ ໃຊ່ແມ່ເດ້. ອີປ້າມາຮອດແລ້ວຕື່ນເລີຍ ເພິ່ນບໍ່ໄດ້ເຫັນພໍ່ຕື່ນເນາະ. ເອົາແກະໝາກສາລີ ເດ້ ເອົາລົງໄດ້ໄໝ ເອົາລົງແລ້ວແມ່. ເອີ ເບິ່ງ ເບິ່ງພໍ່ເອົາໃຫ້ ເບິ່ງປ້າເອົາໃຫ້ ເຫັນອັນຕຸກເປັບຊີເດ້ ເຫັນຕຸກເປັບຊີນີ້ ໃສ່ລູກນະ ອັນນີ້ນະ. ເອີ ເຈົ້າກິນບໍ່ໄດ້ເດີລູກເດີ. ມັມ ມັນມັມເດ້ ມັນມັມແມ່ມບໍ່ໄດ້ເດ້ ອັນນີ້ ມັນກັດພຸງເດ້ລູກ ກັດພຸງບໍ່ໄດ້ ກັດພຸງໄດ້ ກັດພຸງໄດ້. ແມ່ມ ແມ່ມແນວໃດລູກ ແມ່ມ ແມ່ມແນວໃດລູກ ແມ່ມ ແມ່ມແນວໃດ. ນີ້ ນີ້ປ້າ ນີ້ປ້າມາຫຍັງອັນນີ້ ບໍ່ ໄປແລ້ວກ່ອນ ຈັ່ງລົງກິນຢູ່ລຸ່ມກໍໄດ້ ຢ້ານເປື້ອນ. ໄປ ໄປລົງ ໄປລູກ ໄປ ໄປລົງ ໄປ. ເອີຍ ເອີຍ ຮະ ລະຢາກແມ່ມໆ ຢາກແມ່ມໆໄດ໋ທຸກຄົນ. ເພິ່ນເຫັນເປັບຊີເດ້ ເພິ່ນເຫັນເປັບຊີແລ້ວເພິ່ນກໍແມ່ມໆ ແມ່ມໆ ແມ່ມໆ. ອ່ະ ຂໍ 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 ເຮັດແນວໃດຂໍນະ? ເອົາ ຈັບເອົາ ຈັບເອົາ. ໃຊ່ ໃຊ່ ກິນເບິດຊະ ຢ້ານເພິ່ນຢາກ. ສ່ອງເບິ່ງ ໃສ່ລູກ ບືນໆ ບືນໆເດ້ ໃສ່ນີ້ເດ້ ໃສ່ນີ້ເດ້ ເດ້ ນີ້ຢູ່ໃນນີ້ ເດ້ ນີ້ຢູ່ໃນນີ້ ນີ້ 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 ເດ້ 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 ໝູ່ນີ້ນີ້ ສະໄໝພອນນີ້ ເດ້ ເດ້ ອັນນີ້ ໃຫ້ອັນນີ້ ຖື ຖື ຍ່າ ເອີຍ ເອີຍ ເຂີນເດ້ ເຂີນ. ໂອເຄ ທຸກຄົນເນາະ ດຽວຄລິບນີ້ກໍຊິຂໍຈົບຄລິບລົງພຽງເທົ່ານີ້ສາກ່ອນພີ່ນ້ອງ. ໄດ້ຊິໄປຖ່າຍເພິ່ນເຮັດບຸນສິນກິນທານເນາະພີ່ນ້ອງເນາະ ແລ້ວກໍຊິສຳພາດເມຍຂອງລຸງວ່າລາວມີຄວາມຮູ້ສຶກຈັ່ງໃດເນາະ ລາວທຳໃຈໄດ້ແດ່ລະບໍ່ເນາະ. ໃຫ້ກຳລັງໃຈກັນກ່ອນເດີທຸກຄົນເດີເນາະ. ກະຂໍໃຫ້ທຸກຄົນຢູ່ດີມີແຮງເດີພີ່ນ້ອງເດີ. ຂອບບຸນຂອບຄຸນທຸກຄົນທຸກທ່ານ ຂອບໃຈພໍ່ແມ່ປູ່ຍ່າທຸກຄົນ ເອື້ອຍອ້າຍທຸກທ່ານທີ່ເບິ່ງຄລິບຊົມຄລິບຕຸສິດເດີພີ່ນ້ອງເດີ. ສະບາຍດີລູກ ສະບາຍດີ ສະບາຍດີໄວ້ ບາຍບາຍ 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 ຈຸບ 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 ຫັ້ນ ຫັ້ນ ຍາກ.